ອັນນີ້ເປັນຈຸດບັນໄດຂຶ້ນພີ່ນ້ອງເອີຍເນາະ ພາດຕະຫຼົບກັບຕ່າວແບບນີ້ພີ່ນ້ອງເນາະ. ເອົາ ມື້ນີ້ກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີເນາະ ເຈີກັນກັບບ່າວຈັນອີກແລ້ວພີ່ນ້ອງເອີຍເນາະ. ສຽງແຈ້ວໆມາແລ້ວພີ່ນ້ອງ ຮອດເຖິງບ່ອນຕອນຄ່ຳໆມື້ນີ້ເນາະ. ຝົນນີ້ເນາະ ຝົນນີ້ເຮັດບໍ່ໄດ້ຝົນເນາະ. ຢ້ານໄຟຊັອດ ນັ້ນແຫຼະ ເຮົາຈຶ່ງວ່າພ້າວຂຶ້ນມານີ້ພີ່ນ້ອງເອີຍ ພ້າວນຳໂຕນີ້ແຫຼະເນາະ. ມີແຕ່ຄິດໄລ່ເດີ ໄດ້ອັນແປ້ນ ໄລ່ອັນສັງກະສີເນາະ ຄວາມຍາວ ຄວາມ ມາເຈີໄມ້ແຂງບໍ່? ຢາກພະລາດເຕີພະລາດເຕີນນີ້ເດ້ ບາດມັນຝົນເນາະ. ເອົາ ມື້ນີ້ລະວ່າຊິມາຖາມເລື່ອງອັນສີສັງກະສີເດີ ໂດຍ ເພາະວ່າຊ່າງເພິ່ນເຮັດລຳບາກ ຄັນບໍ່ມີສັງກະສີວ່າຊັ້ນຊະ. ພໍດີທາງລະບ່າວນີ້ຮັບສັງກະສີທາງອ້າຍນີ້ເນາະ ໂດຍ ຮັບໜ້າທີ່ຊື້ສັງກະສີໃຫ້ ແລະ ມື້ນີ້ຢາກມາຖາມເລື່ອງຄວາມມັກວ່ານີ້ ສີຫຍັງເຈົ້າມັກຫັ້ນນະເນາະ ຊິເອົາສີໃດ ມັນຊິ ເອົາເນາະ ໂທ້ ລົມພັດຕຶງໆ ພີ່ນ້ອງເອີຍເນາະ ສາຍຝົນຍ້ອຍຍາງໆ ຫຼາຍຄູ່ຫຼາຍຄົນກໍເອີ້ນຫາທາງບ່າວຈັນ ບ່າວຈັນເອີຍ ວ່າຊັ້ນ ມາໄວໆແດ່ ຊ່າງລຳບາກແລ້ວວ່າຊັ້ນເນາະ ຊ່າງຕ້ອງການຫຼັງຄາດ່ວນ ຟ້າຝົນຕົກແລ້ວກໍແດດຮ້ອນວ່າຊັ້ນພີ່ນ້ອງເອີຍເນາະ ຕ້ອງການດ່ວນເດີວ່າຊັ້ນພີ່ນ້ອງ. ເອົາ ມື້ນີ້ທາງບ່າວຈັນກໍພ້າວວິດກ່ຽວໝາມາເລີຍພີ່ນ້ອງເອີຍເນາະ ຫູສັ່ນທະລີທະລີມາ ເລັ່ງມາເພື່ອໃຫ້ທ່ວງໃຫ້ທັນ ຢ້ານບໍ່ທັນຊ່າງເນາະ ເພື່ອຊິຖາມລາຍລະອຽດເລື່ອງສັງກະສີມື້ອື່ນວ່າຊັ້ນຊະເນາະ. ທ່ວງທັນເວລາພໍດີ ຊ່າງກໍຍັງບໍ່ທັນວາງຕີນວາງມືພີ່ນ້ອງເອີຍ ຍັງເຄາະປຸລຸກປຸກປິກຢູ່ 5 ໂມງແລງແລ້ວ ຍັງບໍ່ທັນພາກັນເມືອຢູ່ບໍ່ຊ່າງເນາະ. ໂອ້ໂທ້ ພີ່ນ້ອງເອີຍ ອັນນີ້ຜູ້ກຳກັບເພິ່ນທາງນີ້ພີ່ນ້ອງເອີຍ ສະບາຍດີທາງຕູ້ພໍ່. ໂອ້ຍ ຢືນຄອຍເບິ່ງເຮືອນງາມຢູ່ເນາະ ຢ້ານຊ່າງເພິ່ນເຮັດວິດບ້ຽວເນາະ ເບິ່ງນຳກັນເນາະ. ໂອ້ ພີ່ນ້ອງເອີຍ ໃສ່ໃບປະຕູປ່ອງຢ້ຽມຮຽບຮ້ອຍເນາະ ນີ້ ໂທ້ ເຮັດງານຂ້າມມື້ຂ້າມມື້ຂ້າມເວັນໄດ້ບໍ່ນີ້ພີ່ນ້ອງເອີຍ ຄ່ຳແລ້ວຍັງບໍ່ພາກັນວາງຕີນວາງມືຢູ່ເນາະ. ໂອ້ ຄັກໆໆເນາະ ພີ່ນ້ອງເນາະ ໄມ້ສະຫຼົງສະຫຼ້າມາຮຽບຮ້ອຍເນາະ ອັນພໍ່ ໂທ້ ນີ້ ແປ້ນ ໂອ້ ເປັນສີ ໂອ້ ສີໃໝ່ອີກແລ້ວນີ້ພີ່ນ້ອງເອີຍ ຍັງບໍ່ເຄີຍມີຈັກເທື່ອອີກແລ້ວນີ້ ສີນີ້ເນາະ ຢືນໜຶ່ງໃນບ້ານອີກແລ້ວນີ້ພີ່ນ້ອງເອີຍ ສີອອກແບບສີໄມ້ສັກ ສີແບບວ່າທອງໆ ອຳລຳອຳລຳໜ້ອຍໜຶ່ງເນາະ. ລົມບາດນີ້ ຝົນບາດນີ້ພີ່ນ້ອງເອີຍ ເຮັດ ເອົາ ພັບຄັນຈ້ອງໄວ້ກ່ອນ ກໍຊິຢຸດໆໄດ້ແລ້ວພີ່ນ້ອງເອີຍ ຝົນຕົກເນາະ. ພໍ່ ພາຂຶ້ນແດ່ ພາຂຶ້ນເບິ່ງເຮືອນແດ່. ອັນນີ້ເປັນຈຸດບັນໄດຂຶ້ນພີ່ນ້ອງເອີຍເນາະ ພາດຕະຫຼົບກັບຕ່າວແບບນີ້ພີ່ນ້ອງເນາະ. ເອົາ ມື້ນີ້ກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີເນາະ ເຈີກັນກັບບ່າວຈັນອີກແລ້ວພີ່ນ້ອງເອີຍເນາະ. ສຽງແຈ້ວໆມາແລ້ວພີ່ນ້ອງ ຮອດເຖິງບ່ອນຕອນຄ່ຳໆມື້ນີ້ເນາະ. ການປູພື້ນເພິ່ນຮຽບຮ້ອຍເນາະ ຂີ້ເຫຍື້ອຮອດບໍ່ຄຸລົງ ເພິ່ນເອົາຈີບຄັກອີ່ຫຼີນີ້ພີ່ນ້ອງເອີຍເນາະ. ເພື່ອໄມ້ມັນຫ້າວເນາະ ເພື່ອມັນເປັນໄມ້ດິບເດ້. ພໍບໍ່ອັນນັ້ນອ້າຍ ອັນນ່າແປ້ນ ຍັງບໍ່ພໍ. ຍັງ ຫົກແຜ່ນ. ໂທ້ ສະບາຍດີທາງອັນ ສະບາຍດີ ຫົວໜ້າຊ່າງເພິ່ນນີ້ ຫົກແຜ່ນ. ແມ່ນ ອັນນັ້ນສີ່ແຜ່ນ ອັນນີ້ສອງແຜ່ນ. ເທົ່າກັບມັນຕ້ອງເປັນ 70 ເນາະ. ແມ່ນ ຕີໄປລວມໆ ຄຳເຮືອນຂະໜາດນີ້ ຮູບຊົງແບບນີ້ຕ້ອງ 70 ແຜ່ນເດີພີ່ນ້ອງເດີ ລອບໜ້າເນາະ ຈື່ໄວ້ ຈື່ຊ່ອຍກັນ. ເອົາ 60 ແຜ່ນບໍ່ພໍ ແບບເຂົາປູທຳມະດາ ແບບເປັນປອງເປັນນັ້ນກໍໄດ້ ພໍເນາະ. ໂອ້ ອັນນີ້ລະອຽດຄັກອີ່ຫຼີນີ້ເນາະ. ປາໂທ້ ຮັດຫິ້ງເຂົ້າຄັກແນ່ອີ່ຫຼີພີ່ນ້ອງເອີຍເນາະ. ໂອ້ ທາງນັ້ນຍັງບໍ່ທັນລົງຢູ່ທາງນີ້ພີ່ນ້ອງເອີຍ ພະແນກສູງຄືເກົ່າ. ຊິເອົາໂຕນີ້ໃຫ້ມັນແລ້ວກ່ອນບໍ່ ຈັ່ງຊິກັບນີ້. ເອົາອີກ ເອົາປ່ອງໂຕນີ້ໃຫ້ມັນແລ້ວກ່ອນເນາະ. ໂທ້ ຂໍອະນຸຍາດເດີພີ່ນ້ອງເອີຍ ເອົາເກີບຂຶ້ນມາແດ່ ເພາະວ່າເພິ່ນເສດເຫຼັກເສດໄມ້ເພິ່ນເຮັດເນາະ ແລ້ວເຮົາປັດເອົານຳຫຼັງເນາະ. ເອົາ ພໍດີໄດ້ ຂ້ອຍລະວ່າຢ້ານບໍ່ທັນເຈົ້າມື້ນີ້. ກໍວ່າຊິຢາກຖາມເລື່ອງສັງກະສີນີ້ແຫຼະ ວັດແທກມາໃຫ້ເຮົາເປັນລາຍລະອຽດເດີ. ຈັກແຜ່ນ ຍາວເທົ່າໃດ ໃຊ້ຈັກແຜ່ນ ສັ້ນຍາວເນາະ ກວ້າງຮອມ ຂຽນລາຍລະອຽດໃຫ້ເຮົາ ມື້ອື່ນຊິສັ່ງມາໃຫ້ແຕ່ເຊົ້າ ເພາະວ່າຢ້ານຝົນຕົກຮຳເນາະ. ພໍໄດ້ເຫັນ FC ເຫັນຫຼາຍຄູ່ຫຼາຍຄົນທັກຫາແຊວໆ ຊ່າງຮ້ອນແດດວ່າຊັ້ນເນາະ. ກໍບໍ່ເປັນຫຍັງ ແດດກໍບໍ່ເປັນຫຍັງ ສູ້ໄດ້ຢູ່ແດດເນາະ. ມີທາງນັ້ນແຫຼະ ເຮັດນຳຕົວລຸ່ມນີ້ອີກ ຢ້ານແຕ່ຝົນນີ້ເນາະ. ຝົນນີ້ເຮັດບໍ່ໄດ້ ຝົນເນາະ. ຢ້ານໄຟຊັອດ. ນັ້ນແຫຼະ ເຮົາຈຶ່ງວ່າພ້າວຂຶ້ນມານີ້ພີ່ນ້ອງເອີຍ ພ້າວນຳໂຕນີ້ແຫຼະເນາະ. ມີແຕ່ຄິດໄລ່ເດີ ໄດ້ອັນແປ້ນ ໄລ່ອັນສັງກະສີເນາະ ຄວາມຍາວ ຄວາມຍາວເອົາໄປຊົ່ວດຽວເລີຍເດີ ເຮັດຊົ່ວດຽວເລີຍ. ປະມານນັ້ນ ອັນນີ້ນີ້ປະມານ 8 ແຜ່ນ ກວ້າງໆ ເທົ່າທີ່ເຮົາເຮັດຫັ້ນນະ. ຍັງບໍ່ຮູ້ຈັກຄວາມຍາວ ຄວາມຍາວອັນນີ້ເນາະ. ຄວາມກວ້າງນີ້ເຮົາເຄີຍເຮັດມານີ້ 8 ແຜ່ນ 8 ແຜ່ນ. ຕ້ອງໄລ່ໂຕຄວາມຍາວບາດນີ້ ມີສອງຕະຫຼົບເດ້ ໂຕນີ້ຕະຫຼົບໜຶ່ງ ໂຕນີ້ຕະຫຼົບໜຶ່ງເນາະ. ເອົາ ໃຫ້ຊ່າງເພິ່ນຈົດໃສ່ເຈ້ຍຄັກແນ່ເດີຊ່າງເດີ ເນາະ. ໃສອັນນ້ອງນ້ຳເພິ່ນເດ້ ຢູ່ເຮືອນບໍ່? ຢູ່ເນາະ. ເນາະ ເອົາ ດຽວໃຫ້ຊ່າງເພິ່ນເຮັດວຽກເພິ່ນກ່ອນເນາະ ດຽວເຮົາມາເບິ່ງກ່ອນ. ເອົາ ສ່ວນແບບກັ້ນຫ້ອງກັ້ນຫ້ອງກະແລ້ວແຕ່ທາງທີມງານເພິ່ນບອກເນາະ ພີ່ນ້ອງເນາະ. ເຮົາກະສະເໜີແບບນັ້ນໄປ ແລ້ວກະຖ້າເພິ່ນມັກແບບໃດກະແລ້ວແຕ່ພວກເພິ່ນເນາະ. ແບບໃດກໍໄດ້ເບິດທາງບ່າວຈັນ ພີ່ນ້ອງເອີຍ ບໍ່ໄດ້ມີບັນຫາເນາະ. ເພາະວ່າບ່າວຈັນກະຊິມຸງແຕ່ສ່ວນຫຼັງຄານີ້ແຫຼະ ພີ່ນ້ອງເອີຍເນາະ. ຊິໄປຖາມນ້ອງເພິ່ນບາດນີ້ ຊິເອົາສີຫຍັງ ທາງນ້ອງນ້ຳເພິ່ນມັກສີໃດເນາະ. ສີຂຽວບໍ່ ສີແດງບໍ່ ສີຟ້າ ສີນ້ຳເງິນບໍ່ເນາະ ພີ່ນ້ອງເນາະ. ອ່ະ ຈັ່ງວ່າກັນ. ອັນນີ້ສ່ວນໄມ້ແປ້ນນີ້ກະດຽວຊິປຶກສາທາງທີມງານອີກຕື່ມ ວ່າຜູ້ໃດຊິຊື້ມາໃຫ້ເນາະ ຜູ້ໃດມີງົບ ດຽວຈັ່ງວ່າກັນອີກ ໂຕນີ້ພີ່ນ້ອງເອີຍ. ໂອ້ຍ ຝົນ ພີ່ນ້ອງເອີຍ ຝົນມາແລ້ວເນາະ ຝົນຕົກເດີບາດນີ້. ເຢັນຂະໜາດ ພີ່ນ້ອງເອີຍ ເຢັນອີ່ຫຼີ. ມີແຕ່ຊ່າງມື້ແລງກະເກັບສາຍຟືນສາຍໄຟຫັ້ນແຫຼະ ເອົາໄປເກັບໄປມຸງໃຫ້ມັນແໜ້ນໜາກ່ອນ ຝາກໄວ້ນຳເຮືອນຄົນກ່ອນ. ເດີ ເອົາ ພີ່ນ້ອງເອີຍ ຕັ້ງລະດັບທ່ຽງຄັກແນ່ກ່ອນ. ເລັ່ງມື ເລັ່ງມື. ມາເຈີໄມ້ແຂງບໍ່? ຄວາມຕ່ຳຄວາມສູງຂອງວົງກົບ ພີ່ນ້ອງເອີຍເນາະ ກະພໍດີວ່າໃຫ້ນັ່ງ ພໍດີງາມຊ່ຳນີ້. ສູງກວ່ານີ້ແຫຼະມັນຊິເຮັດໃຫ້ເຮືອນຮ້ອນ. ອັນນີ້ເຮັດແບບພໍດີເນາະ ພໍດີບ້າຍ. ມັນຕ່ຳນີ້ ມັນຊິເຮັດໃຫ້ເຮືອນເຢັນ ມັນບໍ່ມືດ ເວລາເຮົາເປີດປະຕູອອກໄປແລ້ວມັນໂລ່ງເລີຍນະ. ຈຳເປັນຕ້ອງໃສ່ຄັນຈ້ອງມັນ ພີ່ນ້ອງ. ລະວັງໄຟຊັອດເດີຊ່າງເດີເນາະ. ຂໍເວລາ ຂໍເວລາອີກມື້ອື່ນ ມື້ອື່ນຊິເອົາສີມາໃຫ້ ແລ້ວມຸງສັງກະສີກ່ອນ ມັນຈັ່ງບໍ່ຢ້ານຟ້າຢ້ານຝົນ. ໂທ້ ຄືບໍ່ ສະຫຼຸບແລ້ວອັນເຮັດ ອັນນັ້ນຄືທາງບ່າວລຸງເຮີມເພິ່ນບອກເນາະ ກັ້ນຫ້ອງເນາະ ກັ້ນໄປກາງນີ້ ໂອເຄ ອັນນີ້ເປັນຫ້ອງໂລ່ງຄືເກົ່າເນາະ. ສອງຂ້າງນີ້ເປັນເຂົ້າ ອັນ ເຂົ້າແບບນີ້ບາດນີ້ພີ່ນ້ອງ ໜຶ່ງ ສອງເນາະ ປະຕູເຂົ້າຂ້າງວ່າຊັ້ນຊະ ກະຖືວ່າງາມຫຼາຍ ແບບນີ້ກະງາມເນາະ ໄດ້ເບິດພີ່ນ້ອງເອີຍ. ທາງນີ້ກະຊິປິດເລີຍທາງນີ້ເນາະ ປິດ ແລ້ວກະທາງນີ້ກະຊິເປັນລູກຕິ່ງບາດນີ້ ລູກຕິ່ງ ລູກຕິ່ງອ້ອມຮອບມາພີ້ເນາະ. ຝົນຕົກເຮັດແຂ່ງຝົນບາດນີ້ພີ່ນ້ອງເອີຍ. 7 ແມັດ 16 7 ແມັດ 36 7 ແມັດ 36 ເຊັນ 7 ແມັດກັບ 36 ເຊັນ. ໃຫ້ມັນລື່ນເດ້. ມັນຕ້ອງໃຫ້ມັນລື່ນອອກມາປະມານ ໄລ່ຄັກໆເນາະ ໃຫ້ຊ່າງເພິ່ນໄລ່ກ່ອນ. ໂອ້ຍ ປຽກແລ້ວບາດນີ້ພີ່ນ້ອງ ໄອ້ຊ່າງເຮົາເນາະ ເຮັດງານຕໍ່ບໍ່ໄດ້ເດ້ ຄັນບໍ່ມີຫຼັງຄາບາດນີ້. ຖ້າຝົນຕົກມື້ອື່ນນີ້ແມ່ນໄດ້ຢຸດເດ້ນີ້ເນາະ. ໂອ້ຍ ຂໍໂທດຂໍອະໄພເນາະ ມາຢູ່ນຳລູກນຳເມຍ ຫາກະນອນ ຫາກະອຸ່ນເຮືອນສອງມື້ພີ່ນ້ອງເອີຍເນາະ. ຢາກພະລາດເຕີພະລາດເຕີນນີ້ເດ້ ບາດມັນຝົນເນາະ. ເນາະ ຕິ່ງ ຕິ່ງ ຕອກເລີຍ ຈັກ ເນາະ. ໂອ້ຍ ພີ່ນ້ອງເອີຍ ອາກາດເຢັນບາດນີ້ ບາດຮ້ອນກໍຮ້ອນເນາະ ບາດເຢັນກໍເຢັນ ບາດໜາວ ບາດໜາວກໍຈົນສະແງດເນາະ. ປຶບ ໂອ້ ເຮັດ ເອົາໃຫ້ເພິ່ນໂອ້ລົມເບິ່ງເລື່ອງສັ້ນເລື່ອງຍາວກ່ອນ ທາງບ່າວຈັນລົງມາຫານ້ອງເພິ່ນກ່ອນພີ່ນ້ອງເອີຍ. ປຶບ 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 ພີ່ທາງນີ້ ສະບາຍດີເນາະ ນ້ອງນ້ຳ ຄົນງາມເພິ່ນທາງນີ້. ເປັນຈັ່ງໃດເນາະມື້ນີ້ ມີວຽກມີງານຫຍັງແດ່ມື້ນີ້? ບໍ່ມີ. ອັນ ຫາມຫຍັງຊ່ອຍເພິ່ນຢູ່ບໍ່ມື້ນີ້? ບໍ່ມີແນວຫາມມື້ນີ້ເນາະ. ອັນນັ້ນໄມ້ເຊີລ່າເພິ່ນມາແຕ່ມື້ໃດນ້ອງລະ? ມື້ເຊົ້ານີ້. ບໍ່ໄດ້ຫາມນຳເພິ່ນເນາະ ເພິ່ນເຮັດເອງເພິ່ນເນາະ. ໂດຍ. ມັກຢູ່ບໍ່ສີນີ້? ມັກ. ງາມເນາະ. ໂດຍ. ພີ່ນ້ອງເອີຍເນາະ ກະຖືວ່າຍັງບໍ່ເຄີຍໃສ່ເຮືອນໃຜຈັກເທື່ອ ສີນີ້ ເປັນເຮືອນເຈົ້າຫຼັງແລກເນາະ. ແປກໝູ່ບໍ່ຄືໃຜເນາະ ງາມແບບວ່າອຸ້ມທຸ່ມ ແບບສີໄມ້ແບບອອກແບບ ຊິວ່າແດງກໍບໍ່ແມ່ນເນາະ ມັນແບບຄ້າຍໆແບບອ່ຳໆໜ້ອຍໜຶ່ງເນາະ. ງາມເນາະ ອໍເນາະ ອໍເລີ ອໍເລີ. ຂ້ອຍເມືອຈັກມື້ກໍ? ສາມ. ສາມມື້. ເຫັນກັນອີກຄືເກົ່າ. ແມ່ນ ເນາະ. ໂດຍ. ໂອ້ຍ ຍັງບໍ່ທັນໄດ້ນັ້ນຊ້ຳ ພີ່ນ້ອງເອີຍເນາະ ມາພໍ້ກັນອີກແລ້ວ. ຮະ? ເອົາ ມື້ນີ້ລະວ່າຊິມາຖາມເລື່ອງອັນສີສັງກະສີເດີ. ໂດຍ. ເພາະວ່າຊ່າງເພິ່ນເຮັດລຳບາກ ຄັນບໍ່ມີສັງກະສີວ່າຊັ້ນຊະ. ພໍດີທາງລະບ່າວນີ້ຮັບສັງກະສີທາງອ້າຍເນາະ. ໂດຍ. ຮັບໜ້າທີ່ຊື້ສັງກະສີໃຫ້ ແລະ ມື້ນີ້ຢາກມາຖາມເລື່ອງຄວາມມັກ ວ່ານີ້ສີຫຍັງເຈົ້າມັກຫັ້ນນະເນາະ ຊິເອົາສີໃດ. ມັນຊິມີຢູ່ໃນຮ້ານເພິ່ນ ກະລຸ້ນເບິ່ງຢູ່ວ່າມັນຊິມີສີຫຍັງແດ່. ສ່ວນຫຼາຍນີ້ຊິມີສີຂຽວ ຂຽວແບບໃບໄມ້ນີ້ ຂຽວຄືໃບຕອງກ້ວຍນີ້ ແລ້ວກະ ສີນ້ຳເງິນ ນ້ຳເງິນຄືສີຜ້າບັດນີ້ ແລ້ວກໍສີແດງ ແດງແບບຄືສາດເຈົ້ານີ້ ແລ້ວກະສີຫຍັງອີກກໍ ພີ່ນ້ອງເບິ່ງກ່ອນເດີ ສີ ມັນສາມສີແລ້ວເມື່ອກີ້ນີ້ເນາະ ກະສີຕັບໝູ ມີສີ່ສີໃຫ້ເລືອກ ເອົາສີແບບໃດເຈົ້າວ່າງາມເນາະ? ໂອ້ຍ ເລືອກໂລດເນາະ. ສີນ້ຳເງິນກໍງາມເດ້ ນີ້ສີຄືອັນຜ້າບັດເຈົ້ານີ້ເນາະ ງາມຢູ່ ອັນນັ້ນກໍເຂົ້າກັບຜ້າບ້ານໄດ້ຫຼາຍແບບ ສີນ້ຳເງິນເນາະ. ດຽວວ່າ ອັນບ່າວຈັນໄປເບິ່ງໃນຮ້ານເພິ່ນອີກກ່ອນເນາະ. ແຕ່ວ່າເອົາສີນ້ຳເງິນກໍໄດ້ເນາະ. ໂດຍ. ໂອເຄ ຖ້າບໍ່ມີສີນ້ຳເງິນກໍຈັ່ງວ່າກັນອີກເນາະ ສີແດງ ສີຕອງກ້ວຍອ່ອນ ສີແນວອື່ນຈັ່ງວ່າກັນເນາະ. ຫຼັກໆແລ້ວເອົາສີນ້ຳເງິນເນາະ. ໂອເຄ ພີ່ນ້ອງເອີຍ ໄດ້ຫຍັງສູ່ຊ່າງເພິ່ນກິນມື້ນີ້? ກິນຕອນທ່ຽງ ກິນຕົ້ມປາ. ຕົ້ມປາ. ຫຼາຍຄົນເນາະ ມາຫາເນາະ. ຫຼາຍຄົນ ນ້ອງເພິ່ນກໍອ້ວນຂຶ້ນເດ້ນີ້ ໜ້າເຕັມບາດນີ້ພີ່ນ້ອງເອີຍເນາະ ບໍ່ໄດ້ເຫັນສອງສາມມື້ມາແລ້ວເຕັມປຸ້ຍລຸຍຢູ່. ໂອ້ຍເນາະ ເຮືອນແລ້ວນີ້ຍັງຊິກວ່ານີ້ແຫຼະນີ້ພີ່ນ້ອງເນາະ. ເກັບແລ້ວບໍ່ ເສື້ອຜ້າອີ່ຫຍັງເກັບຮຽບຮ້ອຍແລ້ວ? ໂດຍ. ມີແຕ່ໃຫ້ເຈົ້ານີ້ແຫຼະເກັບໄມ້ເກັບຕອກນີ້ ເພິ່ນຕັດເພິ່ນຫຍັງລົງແລ້ວ ເກັບທ່ອນໄວ້ເດີ. ໂດຍ. ເກັບໄວ້ເປັນໝ້ອງເນາະ. ອັນນີ້ເສດໄມ້ທີ່ມັນຕົກລົງມານີ້ ທຳຄວາມສະອາດໄວ້ເດີ. ຜູ້ທັງນ້ອງເຮງນ້ອງອັນນັ້ນເພິ່ນມາອີກແລ້ວ ເພິ່ນມາດິນນຳອີກແລ້ວພີ່ນ້ອງເອີຍເນາະ. ທຳຄວາມສະອາດໄວ້ເດີເນາະ ເສດໄມ້ເສດຕອກ ເກັບໄວ້ຈຸໄຟ ເກັບໄວ້ເຮັດຕັ່ງນັ່ງເນາະ. ໄມ້ແບບນີ້ມັນເສດພີ່ນ້ອງ ແຕ່ໄມ້ງາມໆທັງນັ້ນເລີຍເນາະ. ໄປຍ່າງເລາະເບິ່ງຢູ່ວິວເຮືອນເຈົ້າເນາະ. ອອກມາເບິ່ງ ຝົນຕົກມື້ນີ້ພີ່ນ້ອງເອີຍ ຫາກະຕົກມື້ນີ້ບໍ່? ໂດຍ. ຊ່າງເພິ່ນກໍຍັງບໍ່ທັນໄດ້ເມືອ ເກືອບບໍ່ທັນພີ່ນ້ອງເອີຍມື້ນີ້ເນາະ ແລ່ນວິ່ງຫູຕູ້ມາ ຢ້ານບໍ່ທັນຊ່າງເນາະ ເພື່ອຊິໃຫ້ຊ່າງເພິ່ນປະເມີນອັນວ່າສັງກະສີໃຫ້ນີ້ແຫຼະ ວ່າຊັ້ນຊະເນາະ. ໂທ້ ຄືອ້າຍບອກຫັ້ນແຫຼະເດີນ້ອງຫຼ້າເດີ ພາກັນເກັບໄມ້ ເກັບໃຫ້ມັນສະອາດ ເວລາແຂກຄົນເພິ່ນມາຢ້ຽມມາຢາມມັນຈັ່ງງາມ. ນີ້ເສດໄມ້ທີ່ພາກັນເກັບໄປກອງໄວ້ເປັນຈຸດເປັນຈຸດເນາະ ຈຸດໃດຈຸດໜຶ່ງທີ່ຜູ້ແລະມັນສອກດີກ. ວົງກົບມາຮຽບຮ້ອຍພີ່ນ້ອງເອີຍເນາະ ຄົບຕາມຈຳນວນ ແລ້ວກະແບບແຜນກະງາມເບິດພີ່ນ້ອງເອີຍເນາະ ເອົາແບບໃດກະໄດ້ເນາະ. ບໍ່ໄດ້ວ່າຜູ້ນັ້ນຜູ້ນີ້ເລືອກນະ ກະອັນນັ້ນຈັ່ງຊັ້ນຈັ່ງຊີ້ເດີພີ່ນ້ອງເດີເນາະ ເຂົ້າໃຈກັນເບິດເນາະ. ພາກັນເກັບໄມ້ເກັບໄມ້ໄວ້ເນາະ ເກັບໄວ້ເດີ. 170 ແຜ່ນພີ່ນ້ອງເອີຍ ສັ່ງມາ ຄາດວ່າຍັງບໍ່ພໍວ່າຊັ້ນ. ເພາະວ່າເຮືອນໃຫຍ່ແລ້ວກະຊົ່ວມັນສູງເນາະ. ນີ້ແຫຼະ ຢູ່ວ່າງໆ ພາກັນເກັບນີ້ໄວ້ເດີ. ໄດ້ຫຍັງຊິກິນແລງມື້ແລງ? ກິນໄຂ່ໄກ່. ໄຂ່ໄກ່ຄືເກົ່າ. ຈັ່ງພໍແລ້ວໜ້າຈັ່ງໄຂ່ຂຶ້ນໄຂ່ຂຶ້ນເນາະ ກິນແຕ່ໄຂ່ໄກ່ນີ້ເອງ. ໂອ້ ແຊບຢູ່ເນາະ ໄຂ່ໄກ່ກໍງ່າຍໆ ເມນູງ່າຍໆ ພີ່ນ້ອງເອີຍເນາະ. ເກັບບັກຫຼ້າ ເກັບ. ນ້ອງເຈົ້າໄດ້ນີ້ເນາະ ຫຼານ ຫຼານ. ເກັບໄວ້ ເກັບໄວ້. ເອົາ ເພິ່ນຍັງລວບລວມນັ້ນເພິ່ນຢູ່ເນາະ. ນ້ອງເຈົ້າກະພາກັນນອນຢູ່ນີ້ກະອົດລໍກ່ອນເດີ. ມຸງຫຼັງຄາແລ້ວຈັ່ງພາກັນຍ້າຍເຂົ້າມາຕາລ່າງເຮືອນເນາະ ໄປນອນຢູ່ຫັ້ນມັນອັນຕະລາຍ ຢ້ານງູຢ້ານແງວໄດ້ກາງຄ່ຳກາງຄືນເນາະ. ມຸງຫຼັງຄາແລ້ວກໍພາກັນອັນຮຸບຕຽງຕັ້ງອອກມານັ່ງຢູ່ນອນຢູ່ຕາລ່າງພີ້ ມັນຈັ່ງບໍ່ຢ້ານງູແງວ ແຂວກະປອມ. ເອົາ ມີແຕ່ໃຫ້ນ້ອງເພິ່ນພາກັນໜຶ້ງເຂົ້າໜຶ້ງນ້ຳຮຽບຮ້ອຍແລ້ວບໍ່ມື້ນີ້? ໂດຍ ກິນເຂົ້າເຢັນ. ເຂົ້າເຢັນຮຽບຮ້ອຍ. ເຮົາກະຕອນແລງນີ້ບໍ່ປານໃດເນາະ. ໂດຍ. ເຮົາເນັ້ນຕອນເຊົ້າກັບຕອນທ່ຽງເອົາເນາະ. ໂດຍ. ຖ້າມັນຝົນຕົກຟ້າຮ້ອງຫຍັງກະພາກັນຮຸບເຂົ້າມາພີ້ເດີ ມື້ແລງເດີ. ໂດຍ. ລະມັດລະວັງເບິ່ງຫັ້ນແຫຼະເນາະ ຢ້ານວ່າມັນລົມພາຍຸແຮງ ຈັກຊິເຮັດຈັ່ງໃດ ມັນບໍ່ທ່ວງບໍ່ທັນ ອ້າຍກະຂໍໂທດຂໍອະໄພເນາະ. ພະຍາຍາມຂຶ້ນມາໄວທີ່ສຸດແລ້ວນີ້ພີ່ນ້ອງເອີຍ. ມື້ອື່ນເນາະ ມື້ອື່ນເຊົ້າສັ່ງມາແນ່ນອນພີ່ນ້ອງເອີຍ. ມື້ນີ້ມາເອົາຂະໜາດກ່ອນເນາະ. ເອົາ ຈັ່ງໃດກະສູ້ໆ ນ້ອງຫຼ້າເດີ ມື້ອື່ນພໍ້ກັນໃໝ່. ມື້ນີ້ໄປເນາະ ລາກ່ອນ ສະບາຍດີ. ເອົາເກັບໄມ້ເກັບຕອກຖ້າເດີ. ໂອເຄ ນີ້ແຫຼະ ມັນເກັບໄວ້ເຮັດຕຽງເຮັດຕັ່ງ ເຮັດຕຽງນັ່ງ ເຮັດຫຍັງກໍໄດ້ພີ່ນ້ອງເອີຍເນາະ. ເອົາ ຂຶ້ນໄປເບິ່ງອັນນັ້ນກ່ອນບາດນີ້ ວ່າເພິ່ນຊິສະຫຼຸບແລ້ວເລກຊິອອກຫຍັງເນາະ. ຄວາມສັ້ນຄວາມຍາວ ປາດໂທ້. ດຽວເບິ່ງເອົາ ດຽວເຮົາຂຶ້ນເບິ່ງ ດຽວຂຶ້ນເບິ່ງກ່ອນ. ແຕ້ມໝຸນໄປ ເບິ່ງກັນເດີ. ອຶບ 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 ອຶບ. ໂອ້ ນີ້ພີ່ຍັງຍ່າງຂຶ້ນມານີ້ ຍັງພະວັງຢູ່ບາດນີ້ເນາະ. ມັນຍັງບໍ່ພໍ. ເປັນເທົ່າໃດຊ່າງ? ໂທ້ ພໍຢູ່ບໍ່ເນາະ ງົບບາດນີ້ພີ່ນ້ອງເອີຍເນາະ. ອັນນີ້ເບິ່ງເດີນີ້ 7 ແມັດ 66 ເຊັນນີ້ ແປດແຜ່ນນີ້. 3 ແມັດນີ້ 92 ເຊັນນີ້ ແປດແຜ່ນ. ລວມທັງໝົດນີ້ 16. ໂອເຄ ລວມທັງໝົດເປັນ 16 ແຜ່ນ. ແມ່ນເລີຍ. ສັ່ງອັນວ່າຕະປູຕອກມັນເດ້ ໂອ້ ຕະປູລາວຈະມາກັນເລີຍ ປະມານຈັກໂລ? ເອົາໂຕທີ່ວ່າມັນເປັນມີຢາງອະເນາະ ມັນຈັ່ງບໍ່ຮົ່ວເນາະ. ແມ່ນເລີຍ ແມ່ນເລີຍ. ເຄີຍຊື້ແຕ່ເກົ່ານີ້ 10 ໂລ 10 ຖົງນະ 10 ຖົງນ້ອຍ ອັນທີ່ວ່າມັນມີເປັນຖົງເປັນຫໍ່. ແຕ່ນີ້ກໍຄືຊິກວ່າຢູ່ ເພາະວ່າເຮືອນຫຼັງໃຫຍ່ກວ່າເນາະ. ດຽວວ່າຈັນຊິຊື້ມາ ປະມານ 3 ໂລ 4 ໂລແຫຼະ. ດຽວຊິລອງເບິ່ງ ເພາະວ່າປະເມີນຖືກໄດ້ຢູ່ດອກ ປະເມີນໄດ້ຢູ່ຕົວນັ້ນເນາະ. ໂອເຄ ດຽວເຮືອນຫຼັງນີ້ຊິໃຫ້ໃສ່ຫຼົບຂ້າງນຳເດີ. ຫຼົບຂ້າງກໍຍາວ ຄວາມຍາວມັນກໍເອົາຕາມຄວາມຍາວຂອງແຜ່ນມັນນີ້ແຫຼະເນາະ. ຫຼົບຂ້າງ ໜຶ່ງ ສອງ ສາມ ສີ່ຂ້າງ ສີ່ເສັ້ນເນາະ. ໂຕສັ້ນສອງ ໂຕຍາວສອງ ໄດ້ ຫຼົບຂ້າງກັນເລີຍ. ມື້ອື່ນເນາະ ມື້ອື່ນເດີ ມື້ອື່ນຊິສັ່ງມາໃຫ້. ແມ່ນ ຫຼົບອັນທີ່ວ່າມັນເປັນຢຽບອັນນັ້ນ 10 ເຊັນຫັ້ນນະ ຄວາມກວ້າງ. ມັນຈັ່ງງາມ ດຽວຊິສັ່ງມາໃຫ້. ໂອເຄ ນີ້ພີ່ນ້ອງເອີຍ 7 ແມັດ 66 ເຊັນ ແປດແຜ່ນ 3 ແມັດ 92 ເຊັນ ແປດແຜ່ນເນາະ. ໂອເຄ ເພື່ອເມືອຮອດອັນໝູ່ບ້ານນີ້ ມັນຊິບໍ່ຄ່ຳບໍ່ຊ່າງ? ຄ່ຳແລ້ວ ເນາະ ມືດເດ້ເນາະ. ໃຫ້ມັນແລ້ວພີ່ນ້ອງເອີຍ ແລ້ວກໍເລັ່ງມືສຸດ ຄ່ຳແລ້ວຍັງບໍ່ຢຸດຢູ່. ຕອກຂ້າງໃນ ຂ້າງນອກເຂົາ. ອຶບ ເອົາ ຕອກມ່ວນຢູ່ດອກພີ່ນ້ອງເອີຍ ໄມ້ດິບ ໄມ້ ມີແຕ່ໄມ້ເນື້ອອ່ອນ ເນື້ອແບບຕອກຕະປູແບບງ່າຍໆເນາະ. ຈັບລະດັບຄວາມທ່ຽງ ຄິ່ງນິ້ງນີ້ແຫຼະພີ່ນ້ອງ ໃສ່ ໂອ້ຍ ງາມເດ້ເຮືອນຫຼັງນີ້ພີ່ນ້ອງເອີຍເນາະ. ບຸນລົ້ນທັບນ້ອງເພິ່ນອີ່ຫຼີເນາະ. ເປັນຈັ່ງໃດຕູ້ພໍ່? ງາມຢູ່ເນາະ. ງາມຄັກເນາະ ວິທີການຊ່າງເພິ່ນເຮັດເນາະ ລະອຽດຄັກ. ນີ້ແຫຼະ ບໍ່ມັກໝ່ອງໃດກະຕິເອົາເດີ ເຈົ້ານີ້ແຫຼະເບິ່ງກຳກັບເນາະ ເຈົ້າເປັນຜູ້ຢູ່ເດ້ເນາະ. ບໍ່ມັກໝ່ອງໃດ ບໍ່ຖືກອົກຖືກໃຈໝ່ອງໃດກະບອກຊ່າງເພິ່ນເນາະ. ງາມແລ້ວພີ່ນ້ອງ ເຮືອນຫຼັງບັກໃຫຍ່. ອັນນີ້ຊິເປັນຫ້ອງໂຖງໝ່ອງນອນກໍໄດ້ເນາະ ເຈົ້າໄປນອນຢູ່ມຸມນັ້ນກໍໄດ້ບາດນີ້. ອັນນີ້ຊິເປັນຫ້ອງແບບປິ່ນອອກຂ້າງແບບນີ້ພີ່ນ້ອງເອີຍເນາະ. ໝ່ອງທາງນັ້ນກະພຸ້ນແຫຼະ ຫິ້ງ ເຈົ້າໄວ້ກັບໝ່ອງນັ້ນເນາະ ຫິ້ງບູຊາເພິ່ນ. ກ່ອນສັງກະສີຕົວນີ້ວ່າໄວ້ ອັນນີ້ມີສັງກະສີມຸງກ່ອນເນາະ. ໂດຍ ມື້ອື່ນດຽວເອົາສັງກະສີກ່ອນ ເພາະວ່າມັນຊິໄດ້ຫຼົບຟ້າຫຼົບຝົນໄດ້ເນາະ. ມື້ຮື ຕັດສາຍພັດລົມໃສ່ ຕັດເອົາເປັນລົມໃສ່ກ່ອນເນາະ. ແມ່ນ ແມ່ນໆ ຕ້ອງໃສ່ເປັນລົມກ່ອນ ມັນຈັ່ງງ່າຍ. ຈັບຕີເປັນລົມໃສ່ໃຫ້ມັນຮອບມິດຈິດແລ້ວຈັ່ງໃສ່. ມື້ອື່ນກໍຈັກຊິມາງ່າຍມາຫຼາຍແລ້ວ ຂຶ້ນຢູ່ກັບບັນດາຂົນສົ່ງເພິ່ນເນາະ. ບາງເທື່ອກໍອາດຊິປະມານທ່ຽງ. ມື້ອື່ນນີ້ເຮົາກະກຽມ ມື້ຮືມຸງເນາະ. ໂອເຄ ທັນຢູ່ດອກ. ຄືຊິບໍ່ຕົກແຮງດອກຫວາ ຝົນກໍເນາະ. ມັນຝົນຍາມນີ້ບໍ່ປານໃດດອກພີ່ນ້ອງເອີຍ. ມີແຕ່ເກັບໄວ້ເດີ ສາຍຟືນສາຍໄຟ ຢ້ານວ່າມັນຊັອດ. ໂຈ້ກ່ອນມື້ນີ້ເນາະ. ເອົາ ເດີນທາງປອດໄພ. ເມືອຄ່ຳຫຼາຍ ມັນຢ້ານລົດຢ້ານລາງເດ້ພີ່ນ້ອງເອີຍເນາະ. ໂທ້ ບຸມບຳບຸມບຳກັນຢູ່ມື້ນີ້ເນາະ. ຫຼັງ ໄປເນາະ. ເອົາເນາະ ໂອເຄ ບ່າວຈັນກະມຸ່ງໜ້າຂຶ້ນມາຮອດຈອດເຖິງບ້ານສະກີພີນຮຽບຮ້ອຍພີ່ນ້ອງເອີຍ ມື້ນີ້ເນາະ. ມາພ້ອມບັນຍາກາດຟ້າລົມຝົນຕົກພີ່ນ້ອງເອີຍ ມື້ນີ້ເນາະ. ຖືວ່າປັກຊຸ່ມ ຊຸ່ມເຢັນ ເຢັນດີພີ່ນ້ອງເອີຍ ມື້ນີ້ເນາະ. ເອົາ ມື້ອື່ນລຸ້ນກັນໃໝ່ອີກເນາະພີ່ນ້ອງເນາະ. ການສັ່ງສັງກະສົງກະສີ ລຸ້ນກັນວ່າຊິເປັນສີຫຍັງມື້ອື່ນ. ນ້ອງນ້ຳເພິ່ນວ່າເອົາສີຫຍັງກໍໄດ້ວ່າຊັ້ນເນາະ. ຈັ່ງໃດກໍຂໍຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ໃຈດີເນາະ ທີ່ບໍ່ປະສົງອອກນາມເນາະ. ເພິ່ນມອບໝາຍໃຫ້ທາງບ່າວຈັນຈັດການບໍລິຫານເບິ່ງເລື່ອງການມຸງຫຼັງຄາ. ສິ່ງທີ່ມຸງນີ້ສຳຄັນເລີຍພີ່ນ້ອງເອີຍເນາະ. ຢ່າງອື່ນນີ້ຍັງພໍແກ້ໄຂໄດ້ ແຕ່ວ່າຫຼັງຄານີ້ ຊົນແດດຝົນເນາະ ມີຫຼັງຄານີ້ຖືວ່າຢູ່ໄດ້ວ່າຊັ້ນຊະພີ່ນ້ອງເອີຍເນາະ. ຍາມຮ້ອນ ຍາມໜາວ ຍາມລົມເນາະ ຖືວ່າໄວ້ຊົນຮົ່ມຊົນເຢັນ. ໂອ້ຍເນາະ ຂໍໃຫ້ທາງແມ່ເພິ່ນຈົ່ງມີແຕ່ຄວາມເຢັນກາຍສະບາຍໃຈເນາະ ເຢັນທາງກາຍ ເຢັນທາງໃຈພີ່ນ້ອງເອີຍເນາະ. ປັກຊຸ່ມຊຸ່ມເຢັນ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານອີກຕໍ່ໄປເນາະ ເປັນເນາະ. ເອົາບຸນນຳກັນເດີເນາະ. ເອົາ ເບິດສູ່ຄູ່ສູ່ຄົນນຳພີ່ນ້ອງເອີຍ ຜູ້ບໍ່ໄດ້ຊ່ອຍສົມທົບ ກະຊ່ອຍເບິ່ງເນາະ ຊ່ອຍຊົມ ຊ່ອຍຕິດຕາມ ຄອມເມັນຕິເຕືອນເນາະ ກະສ່ຳເຮັດບຸນນຳກັນເນາະ ສ້າງບ້ານເຮືອນຊານໃຫ້ຜູ້ທີ່ເພິ່ນຂັດສົນທຸກຍາກເນາະ. ກະຖ້າວ່າໄດ້ ຖືວ່າໄດ້ອານິສົງ ພີ່ນ້ອງເອີຍ ໄດ້ຜົນບຸນຈຸນເຈືອກັນໄປເນາະ ພີ່ນ້ອງເນາະ. ເພາະວ່າຄົນເຮົາກະຢູ່ບໍ່ຮອດ 100 ປີດອກ ມັ່ງມີສ່ຳໃດກະໄປຄືກັນວ່າຊັ້ນຊະເນາະ. ເທົ່າທີ່ເຮົາຍັງຢູ່ ຍັງມີຊີວິດຢູ່ນີ້ກະຊ່ອຍກັນເນາະ. ເດີນທາງປອດໄພເດີຊ່າງເດີ ເມືອຄືກັນແຫຼະ ເຮົາກໍໄດ້ເນາະ ຄ່ອຍໄປຄ່ອຍມາ ອື່ນພໍ້ກັນເນາະ. ສະບາຍດີເບິດສູ່ຄູ່ສູ່ຄົນນຳ ພີ່ນ້ອງເອີຍ ມື້ນີ້ເຈີກັນໃໝ່ເດີເນາະ. ໄປ ເອົາຈັບໄລ່ຫຼືວ່າ